ຮລໂລ ສະບາຍດີທຸກຄົນ. ມື້ນີ້ໝີນ້ອຍກະມາເຮັດວຽກປົກກະຕິເນາະ, ເຊິ່ງວ່າມື້ນີ້ກະເປັນມື້ວັນພຸດເນາະ ແລະກະຈະຖ່າຍຄລິບແນວໃຊ້ຊີວິດປະຈຳວັນລົງຊ່ອງຢູທູບຂອງໝີນ້ອຍ. ຈະເປັນແນວໃດນັ້ນກະຝາກທຸກຄົນກົດໄລກົດຕິດຕາມໝີນ້ອຍແດ່ເດີ. ອາຫານເຊົ້າທຸກຄົນ. ບໍ່ທັນໄປຊື້ເຂົ້າເຊົ້າທຸກຄົນ ກິນໂຢເກີດ. ຕອນນີ້ເປັນເວລາ 10 ໂມງເນາະ, ໝີນ້ອຍກະກຳລັງເຮັດວຽກຢູ່ເນາະ ເພາະວ່າຍັງບໍ່ທັນພັກທ່ຽງເທື່ອ. ສຳລັບມື້ນີ້ເນາະ ກະຊິພາໄປກິນເຂົ້າປຸ້ນແຈ່ວຂີງ ເຊິ່ງວ່າເອື້ອຍໆຢູ່ໃນບໍລິສັດເນາະ ເຂົາເຈົ້າຈະພາໄປກິນເຂົ້າປຸ້ນແຈ່ວຂີງເນາະ ຢູ່ບ້ານຫ້ອມ ເຊິ່ງວ່າແນ່ນອນແຫຼະ ເປັນຖິ່ນຖານທີ່ວ່າເຂົ້າປຸ້ນແຈ່ວຂີງທີ່ວ່າແຊບເນາະ ຢູ່ບ້ານຫ້ອມ. ດຽວຊິພາທຸກຄົນໄປເບິ່ງບັນຍາກາດຢູ່ໃນບ້ານຫ້ອມເນາະ ເຊິ່ງວ່າຕອນນີ້ກະຊິກັບເຂົ້າເຮັດວຽກຄືເກົ່າ. ຕອນນີ້ກໍເປັນເວລາປະມານ 11 ໂມງເຄິ່ງເນາະ ເຊິ່ງວ່າເຮົາກໍເລີກວຽກຮຽບຮ້ອຍ ເຊິ່ງເອື້ອຍເພິ່ນກໍພາອອກມາເລີຍເນາະ ເຊິ່ງວ່າຈະໄປເຈີກັນຢູ່ໃນຮ້ານເຂົ້າປຸ້ນແຈ່ວຂີງເລີຍ. ອາກາດຕອນສວຍເນາະ ຕອນນີ້ຢູ່ໃນນະຄອນຫຼວງວຽງຈັນກໍຄືໂຄດຮ້ອນເລີຍເນາະທຸກຄົນ. ຕອນນີ້ກໍຄືຮອດຮ້ານແລ້ວເນາະ ຫຼືວ່າຮອດບ້ານຫ້ອມຮຽບຮ້ອຍເນາະ ເຊິ່ງວ່າເຮົາກະຈະພາກັນຈອດລົດກ່ອນ ແລ້ວກະຈະໄປສັ່ງອາຫານເນາະ. ຕອນທີ່ເດີນທາງມາເນາະ ທຸກຄົນກໍພາກັນຫຼົງທາງ ຫຼົງຮ້ານເນາະ ຫຼົງຫ້ອມເຂົ້າ ກໍເລີຍວ່າໃຊ້ເວລາດົນແດ່. ຕອນນີ້ເຮົາກໍເຂົ້າມາໃນຮ້ານເພິ່ນແລ້ວເນາະ ເຮົາກໍມາເລືອກຕູບເນາະ ເພາະວ່າມັນຈະເປັນຕູບ ແລ້ວກໍເປັນຮ້ານຄືຢູ່ທາງຫຼັງໝີນ້ອຍເລີຍເນາະ ເຊິ່ງວ່າຄົນຫຼາຍແຮງທຸກຄົນ. ແລ້ວກໍເຮົາກໍໄດ້ສັ່ງໂລຕີກອບມາກິນເນາະ ເພາະວ່າບັນຍາກາດໂຄດດີເລີຍເນາະທຸກຄົນ. ແລ້ວກໍຈະມີແມ່ຄ້າຊາວຂາຍເນາະ ເອົາຜັກສົດເນາະ ທີ່ວ່າເຂົາເຈົ້າປູກເອງ ມາເລາະຂາຍໃຫ້ກັບລູກຄ້າທີ່ວ່າມາກິນເຂົ້າປຸ້ນແຈ່ວຂີງຢູ່ໃນບ້ານຫ້ອມນີ້. ປ້າ ແປ້ງນົວ ຫຼື ອັນເມັດເກືອ? ແປ້ງນົວກັບນ້ຳຕານ. ສັ່ງຮຽບຮ້ອຍ. ຕຳໝາກຫຸ່ງຍົວໆຈ້າທຸກຄົນ ເປັນຕາແຊບແຮງ. ມາບ້ານຫ້ອມ ມາຮ້ານເຂົ້າປຸ້ນແຈ່ວຂີງເນາະ ຕ້ອງຕຳເອງເດີຮ້ານນີ້ນະ. ສຽງໂຄກໆນີ້ແມ່ນແປ້ງນົວບໍ່ທັນແຕກເດີ. ອັນນີ້ກໍຈະເປັນໜ້າຕາຂອງເຂົ້າປຸ້ນແຈ່ວຂີງເນາະ ເຊິ່ງສິ່ງທີ່ຂາດບໍ່ໄດ້ກໍຄືປີ້ງໄກ່ທາປາແດກເນາະ ແລ້ວກໍປີ້ງປາ. ເຂົ້າກັບບັນຍາກາດມາກເລີຍ. ອາກາດກໍໂຄດດີເລີຍເນາະທຸກຄົນ ນັ່ງຢູ່ແຄມຂອງເນາະ ແລ້ວກະແນມເບິ່ງຝັ່ງໄທເນາະ. ຂໍຕັດພາບມາຕອນທີ່ວ່າເຮົາກິນອາຫານຮຽບຮ້ອຍເນາະ ເຊິ່ງວ່າໝີນ້ອຍຈະບໍ່ໄດ້ຖ່າຍໃຫ້ເບິ່ງຕອນທີ່ວ່າໝີນ້ອຍກິນເຂົ້າເນາະ ເຊິ່ງວ່າອາຍເນາະທຸກຄົນ. ຕອນນີ້ກໍພາກັນລົມກັບເອື້ອຍໆ ແລ້ວກໍຊິພາກັນກັບເຂົ້າໄປໃນຫ້ອງການເນາະ ໄປເຮັດວຽກ. ເຈີກັນບໍ່ ມື້ແລງກໍໄດ້ອ້າຍ. ຕອນແລງກູກໍມາລ້ຽງ. ແມ່ນ. ບໍ່ມີເບີຄືເກົ່າ ເຂົາລືມຖິ້ມລະ. ວ້າຍ ມຶງກໍຊິເຊບວ່າ ເບີນຳນີ້ ເບີເອື້ອຍນັ້ນເອື້ອຍນີ້. ຕອນນີ້ກຳລັງກັບໄປຫ້ອງການ ເອົາໄປກິນເດີ ວ່າຊັ້ນ ເຂົ້າເຈົ້າ ເຂົ້າໜຽວ ອີ່ຫຍັງຫັ້ນນະ ໄປກິນເຂົ້າມາແລ້ວ ກໍໄດ້ຫ່ອ ປ່ອຍ ກັບໄປເຮັດວຽກ ອອກອິນວອຍ ແລ້ວກໍປ່ອຍໃຫ້ອັນທີມລົງສະໜາມລົງ ເຫຼືອແຕ່ເຂົາກັບມາວ່າໄດ້ເງິນຫຼືບໍ່ໄດ້ເງິນ ໄດ້ກໍມາລົງ. ແຕ່ວ່າອັນຜັກອີ່ຫຍັງຫັ້ນນະ ມື້ນີ້ຂ້ອຍກໍບໍ່ໄດ້ຊື້ດອກ ຂ້ອຍ ທາງເອື້ອຍເຂົາເຈົ້າກໍຂົນມາໃຫ້ ບາງເທື່ອເຂົາເຈົ້າກໍບອກວ່າໄປແວ່ເອົາ. ຕອນນີ້ໝີນ້ອຍກໍເລີກວຽກຮຽບຮ້ອຍແລ້ວເນາະ ເຊິ່ງວ່າເປັນເວລາ 6 ໂມງເປະໆເລີຍເນາະ ເຊິ່ງວ່າມາຮອດຫ້ອງຮຽບຮ້ອຍແລ້ວກະຊິກຽມໄປຍ່າງອອກກຳລັງກາຍເນາະ ເຊິ່ງວ່າເປັນກິດຈະວັດປະຈຳວັນຂອງໝີນ້ອຍເລີຍ ເລີກວຽກມາແລ້ວກະຕ້ອງຍ່າງອອກກຳລັງກາຍ ມາຍ່າງອອກກຳລັງກາຍ. ຝົນກຳລັງຊິຕົກແລ້ວ. ຫຼັງຈາກທີ່ວ່າເຮົາໄປຍ່າງອອກກຳລັງກາຍຮຽບຮ້ອຍເນາະ ເຮົາກໍກັບເຂົ້າມາໃນຫ້ອງແລ້ວ ເຊິ່ງວ່າຕອນນີ້ໝີນ້ອຍກະຊິກຽມໂຕໄປເຮັດຢູ່ເຮັດກິນເນາະ ແລ້ວກະຊິອາບນ້ຳພັກຜ່ອນ ແລ້ວກະນອນເນາະ ເພາະວ່າມື້ອື່ນກະຈະມີໄປວຽກຄືເກົ່າເນາະ ເຊິ່ງວ່າຈະໄດ້ຕື່ນຕັ້ງແຕ່ເຊົ້າ. ຖ້າຫາກວ່າຢາກໃຫ້ໝີນ້ອຍປັບປຸງ ຫຼືວ່າເຮັດຄລິບກ່ຽວກັບຫຍັງເນາະ ກໍສາມາດຄອມເມັນ ຫຼືວ່າແລກປ່ຽນຄວາມຄິດເຫັນໄດ້ເນາະ ຢູ່ໃນໃຕ້ຄລິບວິດີໂອນີ້. ສຳລັບຄລິບວິດີໂອນີ້ເນາະ ກະສິ້ນສຸດລົງພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນວິດີໂອໜ້າເດີທຸກຄົນ. ບາຍບາຍເດີ.